ຄົນ ມື້ນີ້ມາຂໍພອນສຸຂະພາບແຂງແຮງນຳຄູບາ ນຳອັນພະອົງນີ້ເນາະ. ພະອົງນີ້ແມ່ນເພື່ອນ ອັນຄົນຍີ່ປຸ່ນເຂົາເຈົ້າເຊື່ອຖືວ່າ ອັນນະ ປັດເປົ່າຄວາມທຸກເນາະ ແລ້ວກະໃຫ້ພອນສຸຂະພາບແຂງແຮງເນາະ. ຜູ້ໃດເຈັບແຂ້ງເຈັບຂາ ເຂົາເຈົ້າກໍມາລູບແຂ້ງລູບຂາເພິ່ນ, ເຈັບມືກໍມາລູບມືເນາະ, ເຈັບຫົວກໍມາລູບຫົວ, ເຈັບຄໍ ເຈັບງ່ອນດົ້ນ ຄືຂ້າພະເຈົ້າເຮັດວຽກຫຼາຍ ນັ່ງເຮັດວຽກຫຼາຍ ແລ້ວກະເຈັບງ່ອນດົ້ນເນາະ ເປັນອອບຟິດຊິນໂດມ ກໍມາຂໍເພິ່ນມາໃຫ້ເຊົາເນາະ. ເມື່ອກີ້ນີ້ເຫັນຜູ້ເຖົ້າເພິ່ນມາຂໍພອນເນາະ ຈັບຕາເນາະ ບາງທີເນາະ ຄືມາຈັບຕາ ຈັບໜ້າ ຈັບແຂ້ວ ແລ້ວກໍມາໃຫ້ ອັນນ່າ ມາຈັບໃສ່ໂຕເຮົາເອງ ໃຫ້ມີສຸຂະພາບແຂງແຮງຊີ້ນະເນາະ. ແລ້ວກະຢູ່ທາງຂ້າງນີ້ກະມີພະອົງໜຶ່ງເນາະ ເຫັນຄົນຍີ່ປຸ່ນເຂົາເຈົ້າມາຍົກ ເມື່ອກີ້ນີ້ຂ້າພະເຈົ້າກະຍົກແລ້ວເນາະ. ຈະຍົກອີກບາດໜຶ່ງເນາະ ຈະຍົກອີກບາດໜຶ່ງເດີ ຊິຍົກໃຫ້ເບິ່ງ. ສາທຸເດີ ຂໍຂ້ານ້ອຍມີຄວາມສຸກກາຍສຸກໃຈ ອາຍຸຍືນຍາວ 120 ປີເດີ ສາທຸ ສາທຸ ສາທຸ. ສຸຂະພາບແຂງແຮງ ມັ່ງຄັ່ງລ່ຳລວຍ ເປັນເສດຖີມະຫາເສດຖີ ຜູ້ໃຈດີໃຈບຸນເດີ ສຸຂະພາບແຂງແຮງ ທຳການອັນໃດກໍຂໍໃຫ້ມັ່ງຄັ່ງຈະເລີນຈະເລີນເດີ ສາທຸ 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 ນິບພານະ.